ແລ້ວ ໄປເຮັດບໍ່? ໂອ້ ອັນບໍ່ແມ່ນອື່ນ ອັນບາງເທື່ອຖືກກັນໄມ້ຕອກນີ້ ອັນບໍ່ຈົບບໍ່ງາມ ມັນບໍ່ຄົງບໍ່ໝັ້ນ ກໍລະເປີຈະເວດເວດໄດ້ຫຼາຍບິນ ຫາແດງເຊົາງາ ກຣາດຫາຈະຕິດຈະທິຈະລັງ ມວຍບາດແປປອນ ຊົງຕະປັດງັດງືເຮີເຢືອງ ເອົາຂະເຍົາຢອງກອງກອດ ກໍລະເປີຈະຕາມນະຕະລຳ ດອງ ຍືນຍົງຄົງໝັ້ນ ໄອ້ອັດແດງເຊົາລະບັນຕັກໂຈນແປແປລັບ ອະກິນຍາ ເອົາ ກິນ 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 ມານີ້ ກິນນຳກັນ ກິນ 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 ນີ້ໂຕະໜຶ່ງພີ່ນ້ອງເອີຍ. ຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ທີ່ຊ່ອຍນ້ອງດື່ມກັບນ້ອງແດນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ. ໂຕ ສະບາຍດີ ແລ້ວກະສະຫວັດດີເດີຄັບ ພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ຝັ່ງລາວ ຫຼືວ່າຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເນາະ ພໍ່ແມ່ພີ່ນ້ອງເອີຍ. ໂຕ ຕອນນີ້ບ້ານນ້ອງເດີມມີງານແລ້ວ ມີງານແລ້ວ ໂຈມແປດ ໂຈມແປດ ເບິ່ງ ໄປກ່ອນ ໄວ້ກິນເຂົ້າ ໄປກິນເຂົ້າ. ຫຸງບໍ່ແຫ້ງເນາະ ໂທລະສັບຕົວນີ້. ໂທ້ ກຳລັງຈັດກະກຽມງານພີ່ນ້ອງເອີຍ ເພາະວ່າເຂົາເຈົ້າຈະກິນເຂົ້າຢູ່ນີ້ເນາະ ນີ້ ຢູ່ທີ່ໝູ່ບ້ານນ້ອງເດີມພີ່ນ້ອງເອີຍ. ກຳລັງຈັດກະກຽມໝ່ອງທີ່ວ່າສະຖານທີ່ກິນເຂົ້າແລງນີ້. ຍັງຈັດສະຖານທີ່ຢູ່ເລີຍ. ຈະເອົາບ່ອນນີ້ບໍ່? ໃຫ້ເຂົາກິນເຂົ້າ. ເດ້ໆໆ ແມ່ແປນຫາ ອັນນີ້ແມ່ແປນ ຫັ້ນແນ່ແມ່ແປນຫັ້ນ ເອົາອີກຫັ້ນ ເອົາມາປູເລີຍ. ຊິໄປກ່ອນເມື່ອກີ້ ໄດ້ກໍໄດ້ຄືກັນ. ສາລີໜອງຫານ ວ່າຢູ່ເທິງເຂົາເຈົ້າກະກິນເຂົ້າຄືກັນ. ນີ້ ໝ່ອງເຮົາດັງໄຟໝ່ອງນີ້ແຫຼະ. ກິນເຂົ້າບໍ່? ພີ້ ໂອ້ໂຫ ປ້ອນທາງນີ້ເອົາ ບັດນີ້ສະບາຍ. ໃສຄືບໍ່ເຫັນເຂົາມາເນາະ? ຍັງ ຈັກໜ້ອຍ ກຳລັງໄປຫາເອີ້ນ ກຳລັງໄປເອີ້ນບໍ່? ໂດຍ. ອໍ ພີ້ ປ້ອນທາງນີ້ກໍໄດ້ພີ່ນ້ອງ ກ້ອງເຮົານີ້ ແຊະ ພີ້ ທາງປະຕູເພິ່ນ ສອງຂ້າງ ສອງບ່ອນ. ພີ້. ນ້ອງຢູ່ເທິງ. ຍັງໄປເອີ້ນ ຍັງໄປເອີ້ນຄົນຢູ່. ອ້າວ ຊີມເບິ່ງນີ້ ເບິ່ງ. ໂອ້ ໄດ້ກິນ ໄດ້ກິນ ໃສ່ເປີ້ ພໍດີລ້ຽງບາດໜຶ່ງແລ້ວເນາະ. ຈັກໜ້ອຍເມົາໃຫ້ເຂົາ. ພີ່ນ້ອງ ຄືມາເມື່ອວານ ຫຼາຍເຕີບ ເຕັມໝໍ້ບັກໃຫຍ່ ພີ່ນ້ອງເອີຍເນາະ. ເພິ່ນເໝາະໄປເຂົາເພິ່ນນະ. ເຂົາໄປເອີ້ນແລ້ວບໍ່? ໄປເອີ້ນຄົນແລ້ວບໍ່? ດຽວເພິ່ນມາເອງບໍ່? ແນ່ນ້ອງ ເພິ່ນໄປເອີ້ນຢູ່ ກຳລັງໄປເອີ້ນ ເອີ້ນຄົນ. ພີ້. ເດັ່ນເອີຍ ເດັ່ນ. ເດັ່ນບໍ່ຢູ່ ເດັ່ນໄປໃສ? ຢ້ານລາວໄປເອີ້ນ ອັນນັ້ນຂ້ອຍຊອຍໃຫ້ເພິ່ນ ອັນນັ້ນຂ້ອຍ ເຂົາຈະຟັງເພງ ຂ້ອຍໃຫ້ເຂົາລົງຕູ້. ອໍ. ຕູ້ໃຫຍ່ຢູ່ນີ້. ອໍ ເອົາຕູ້ລົງ. ເອີ ຕອນນັ້ນຄືທາງເຮົາ ອັນນັ້ນກໍບໍ່ເປັນຫຍັງ ທາງເຮົາຄັນຕິແຕ່ບໍ່ມີ ບໍ່ໄດ້ ຄັນເຂົາອັນນັ້ນ ອັນບັດມື້ອັນນັ້ນນີ້ກໍມື້ງານ ບັດມື້ສຸດທ້າຍກໍນັ້ນອີກ ສອງເທື່ອນະ ນີ້ກໍ ມື້ຂຶ້ນເນາະ. ເອີ. ມື້ຂຶ້ນນີ້ມື້ຕັ້ງນີ້ພີ່ນ້ອງ. ໂດຍ ມື້ຕັ້ງກໍງານ ມື້ຂຶ້ນກໍງານ. ໂດຍ. ເພິ່ນຊິເມືອອາບນ້ຳໃນກ່ອນບໍ່? ເອີ ຮະ? ຊ່າງເມືອອາບນ້ຳບໍ່? ກໍມານຳຢູ່ນີ້. ຮະ? ຊ່າງກໍມານຳຈັກໜ້ອຍ. ໄປເຍືອງກໍໄດ້ ບໍ່ຍາວເຍືອງກໍໄດ້ ເອົາ ບໍ່ຍາວເຍືອງແລ້ວກໍໄດ້ ເອົາ ຈະໄດ້ຄຸມ ລາວບໍ່ມີຄຸມ. ມັນກໍເຍືອງກໍໄດ້. ດຽວຊິເວົ້າວ່າງານລ້ຽງເຂົາ. ເອີ ເຂົາງານເຮືອນໃໝ່ໆນະ ແບບອັນນັ້ນ ອັນເຂົາດີໃຈ ເຂົາຊ່ວຍ ເຂົາດີໃຈໃຫ້ບ້ານເມືອງ ໃຫ້ງານໃຫ້ເບິ່ງ. ເຂົາມາສະແດງຄວາມຍິນດີ. ດີໃຈເດ້. ເອີ ເຂົາງານເຂົາເບິ່ງ ເຂົາດີໃຈ ເຂົາຊ່ວຍອັນນັ້ນ ພວກຄຳພາຄຳພອຍ. ບໍ່ທັນເຂົ້າ. ເອີ ບໍ່ເປັນຫຍັງ ໄດ້ບໍ່ລຸງ ໄດ້ ໄດ້ບໍ່ ໄດ້ ໄດ້ ເອົາໂລດ. ໂອ້ ສຸດຍອດເລີຍ. ທາງນີ້ຍັງກຽມແຕ່ງກິນຢູ່ ຍັງແຕ່ງກິນຢູ່ທາງນີ້. ຕັກໆ ປານນີ້ ເອົາ ເລີ່ມມາແລ້ວ. ໄດ້ເຮັດບໍ່? ເອີ. ໂອ້. ອັນບໍ່ແມ່ນອື່ນນັ້ນ ບາງເທື່ອຖືກກັນໄມ້ຕອກນີ້ ອັນບໍ່ຈົບບໍ່ງາມ ອັນ ເອີ ບໍ່ຄົງບໍ່ໝັ້ນ ກໍກະເປີຈະເວຍໄດ້ຫຼາຍບິນ ແດງເຊົາງາ ກຣາ ດະຫາຈະຕິດຈະລິຈະລັງ ມວຍບາດແປປວນ ຊົງຕະປັດ ງັດງືເຮີເຢືອງ ເອົາກະເຍົາຢອງກອງກອດ ກໍກະເປີຈະຕາມນະຕະແລມ ດອງ ຍືນຍອງກອງໝັ້ນ ໄອ້ອັດແດງເຊົາລະບັນຕັກໂຈລແປຣແປຣລັບ ອະກະຍາ ແດງອຸເຕເນັກລະເຕ ອະກະນາມາເຕ ອະ ໄງຕັກໄງຕະຣັບ ບັນຕັກ ອະກະຍາຍະບາ ອະຍະ ລະບັນຕັກໂຈລແປຣແປຣລັບ ໃຫ້ເຂົາຢູ່ ອັນ ໃຫ້ຄົງໃຫ້ໝັ້ນ ອັນ ໃຫ້ຕະຫຼອດປອດໄພ ອັນເຂົາຊ່ວຍ ອັນພວກຊ່ວຍກໍ ອັນບໍ່ໃຫ້ເຈັບບໍ່ໃຫ້ເປັນ ໃຫ້ຢູ່ດີມີແຮງ ໃຫ້ອັນເຂົາໄດ້ເງິນອັນກວ່ານີ້ ເຂົາຊ່ວຍຕໍ່ໜ້າ ເອີ ໄປເຊັງເຊັງຈຳກໍເປີດວັດເປີດເບນ. ວ້າໂຕ ກະແປງຮີດແປງຄອງພຸ້ນເນາະ ພີ່ນ້ອງເນາະ. ປໍໂຕ ເຮືອນນ້ອງເດີມ ເພິ່ນກະແປງຮີດແປງຄອງເຂົາເຈົ້າຕາມວິຖີ ຕາມຊົນເຜົ່າເນາະ. ເຂົ້າມາແລ້ວ ມາກັນນຳເລີຍບັດນີ້. ສະບາຍດີ. ສະບາຍດີ. ກິນເຂົ້າເດີ ມາກັນນຳມາເລີຍນີ້ ເຂົ້າລາວຄັກຂະໜາດລາວເນີ້ຍ. ເອົາໄໝ ຍັງບັດນີ້ ຕັກໄປ ບໍ່ໄດ້ຕັກເລີຍບໍ່? ຕັກຈັກໜ້ອຍ. ຕັກຈັກໜ້ອຍບໍ່? ໂດຍ. ຖ້າຄົນມາກ່ອນບໍ່? ໂດຍ. ໂອ້ ຊອຍ ຊອຍ. ຕັກເລີຍບໍ່? ຕັກເລີຍ ກໍອີຈານ. ນີ້ ເຂົາເຈົ້ານັ່ງເບິ່ງນະ ບ້ານນ້ອງເດີມມີງານແລ້ວພີ່ນ້ອງນີ້. ມື້ນີ້ມາອຸ່ນເນາະ ມາອຸ່ນຢູ່ບ້ານ ຢູ່ເຮືອນນ້ອງເດີມ ພີ່ນ້ອງເອີຍ. ອຶບ ປະເທີະ ລາວຍັງບໍ່ທັນຕັກບໍ່? ຈັກໜ້ອຍຕັກກໍໄດ້ເນາະ. ເບິດ ຕຽມຮຽບຮ້ອຍແລ້ວລະບາດ ຕຽມເຄື່ອງຕຽມຂອງແລ້ວເບິດແລ້ວລະບາດ. ໂດຍ ໂອເຄເນາະ. ຮຽບຮ້ອຍເບິດແລ້ວ ແຕ່ວ່າບໍ່ຍາວ ກຽມກັບ ທີມງານບໍ່ໄດ້ຮ່ວມກິນນ້ອງເພິ່ນ ຖ່າຍບັນຍາກາດ ພີ່ນ້ອງເພິ່ນເນາະ ເພິ່ນເລັກໆນ້ອຍໆ ກໍແມ່ນຊິພາກັນກັບເມືອ. ເສັ້ນໃນກາຍແດງ ແດງນີ້ເລີຍ. ນີ້ ເບື້ອງນີ້ ມີຄົນນັ່ງຄືກັນພີ່ນ້ອງນີ້ ເບື້ອງນັ້ນເນາະ ເຈົ້າກໍນັ່ງຄືກັນ ນັ່ງຖ້າອາຫານເນາະ ເບື້ອງນັ້ນ. ນີ້ ຍັງຖ້າອາຫານພີ່ນ້ອງເອີຍ ເບື້ອງນັ້ນ ຈິບຕາແຊບ. ໂອ້ໂທ້ ບອກເລີຍວ່າສຸດຍອດຫຼາຍມື້ນີ້ເນາະ ມາງານບ້ານນ້ອງເດີມ ໃຫ້ເຂົາເຫັນກ່ອນບໍ່? ອໍ ມີຫຍັງກະມອບໃຫ້ຫົວໜ້າຊາວໜຸ່ມກ່ອນ ໃຫ້ເຂົາເຈົ້າໄດ້ເຫັນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ເຮືອນບ່ອນປອງ ໝ່ອງທີ່ວ່າບ່າວໂກແຍ່ເກາະເຂົ້າໃນ ບ້ານກຳກອກ. ປ່ຽນຖາດເປັນຫຍັງ? ທີ່ເຂົາ ໄງປະຍຸດແດງມາແນ່ ໄດ້ມາບໍ່ ຄະນະຊຸມນຸມແນວຂ້າງແນ່ ອັນນີ້ຍາວເຮືອນໄດ. ຍໍໃຫ້ ໃສ່ໄງ ໃສ່ໄດ້ ປະຍຸດແດງມາກ່ອຍ. ໃສ່ ກ່ອນບໍ່? ແບບ ໃສ່ສວຍເນາະ. ໃສ່ຕິງອັນໄດ້ສວຍ ເຮົາໄດ້ປະກອບສ່ວນນັ້ນແຫຼະ ໄງ ໄງ ເອົາຊອຍໄດ້ ໄງ ຍາວເຮືອນໄດ້ ໄດ້ລະຊອຍເຕີຍ ໄງເຕີຍ ໄງເຕົ້າ ຊອຍຫຼັງ ພາສາລາວໄດ້ບໍ່? ພາສາລາວ ພາສາລາວເບິ່ງ ພາສາລາວ ບໍ່ແມ່ນໄງ ໄດ້ໂຣຍໄງ. ໄຕວ່າໄງສຽກມາໄດ້ ໄດ້ອັນນີ້. ບໍ່ເຂົ້າໃຈເລີຍ ເຂົາວ່າຫຍັງເນາະ? ເຂົາວ່າຈັ່ງໃດ? ສະບາຍດີເດີແທ້. ໂດຍ ສະບາຍດີ. ເຂົາວ່າຈັ່ງໃດ? ໃສ່ໄດ້ມາປະແດງໄວ້ ເຈົ້າຈະເວົ້າຫຍັງ? ເອົາຄະນະ ເອົາໃໝ່ລະກໍໄດ້. ໄດ້ຊາວ ເລື່ອງເຂົ້າຊອຍນ້ອງເດີມຍໍເສົາ. ເລື່ອງເຂົ້າຊອຍນ້ອງເດີມຍໍເສົາ. ເສົາບໍ່? ເຂົາຍໍເຮືອນນີ້. ອັນເພິ່ນນັ້ນ ເວົ້າແຫຼະ ເວົ້າ ເຈົ້າຈະເວົ້າຫຍັງ? ໂດຍ ສະບາຍດີເດີ ທັງຜູ້ໃຫຍ່ໃຈບຸນ ແລະ ທາງ FC ແລະ ທາງນະບ່າວລີ ອ້າຍໂກ້ ສະບາຍດີ. ມື້ນີ້ຕອນເຊົ້າ ບ້ານນ້ອງເດີມມາຊອຍຍໍເສົາ ແລະ ຕອນນີ້ນ້ອງເດີມອີກ ຊິຢາກ ປົດແຜະປາກກໍໄດ້ ໃຫ້ເຂົາກິນເຂົ້າ ເຂົາຈຶ່ງໄດ້ເຫັນໜ້າເຫັນຕາ. ກິນຊີ້ນໝູ ແລ້ວກະກິນນ້ຳ. ອໍ ເມົາຊິເວົ້າໄດ້ ບໍ່ມຶນເມົາກໍໄດ້ ບໍ່ເວົ້າ. ກິນເຂົ້າສາມັກຄີເນາະ. ໂດຍ ກິນເຂົ້າສາມັກຄີ. ເຮັດແນວໃດບາດນີ້? ຕັກໄດ້ບໍ່ ຫຼືວ່າແນວໃດ? ຄົນເພິ່ນບໍ່ທັນມີບໍ່? ທຳນີ້ບໍ່ ຄົນ ເຂົາອັນໄປຍັງບໍ່ທັນ ໝົດ. ເພິ່ນຊິເຮັດແນວໃດ? ຊິມອບໃຫ້ ມອບຄະນະຊຸມນຸມນີ້ ມອບທາງຄະນະຊຸມນຸມ. ມອບແລ້ວ ມອບແລ້ວ ເຮັດແລ້ວເນາະ. ເອົາ ເຮັດເລີຍບາດນີ້ ເຮັດຈັ່ງໃດກໍເຮັດ. ເພິ່ນເຮັດແນວໃດ? ອໍ ໄມ້ແລ້ວຕອບ. ເຈົ້າ ກ່ອນອື່ນຂໍນັບຖືຢ່າງສູງ ທີ່ເຄົາລົບ ແລະ ນັບຖື ທີ່ທາງອົງການຈັດຕັ້ງ ທາງເພິ່ນ ທາງນ້ອງເດີມຕົງນີ້ ບ້ານເຮົາຊິຍໍຊອຍເຮືອນເພິ່ນໃນມື້ນີ້ ແຕ່ວ່າມື້ນີ້ຫັ້ນ ເພິ່ນຊິປະກອບສ່ວນ ເພິ່ນຊິຊອຍເຂົ້ານ້ຳນ້ຳປາ ອາຫານການກິນເລັກໆນ້ອຍໆ ກໍທາງບ້ານທາງເມືອງກໍ ຊິຕຽມ ເນາະ ຊົມເຊີຍຄືກັນຫັ້ນແຫຼະ. ໂດຍ ເພິ່ນກໍ ທາງເຮົາກໍເຫັນດີຄືກັນ ເພິ່ນສາມາດໄດ້ຊ່ອຍທາງບ້ານທາງເມືອງ ທາງຈຸທາງໜ່ວຍທາງນີ້ກໍ ບ້ານເມືອງກໍຊົມເຊີຍຄືກັນ. ໂດຍ ແລະ ທາງຫົວໜ້າອັນນັ້ນ ອີສັງແຫຼະ ຂ້ອຍບໍ່ຈັກຊື່ເດ້ ຫົວໜ້າດີ. ເຮົາ ທີມງານບ່າວຕຽງກໍໄດ້ ທີມງານບ່າວຕຽງທອງເນາະ. ບ່າວຕຽງກໍຂອບອົກຂອບໃຈຫຼາຍໆ ທີ່ມາຊ່ອຍນາງເດີມອັນນີ້ຫັ້ນ ຢູ່ໜ່ວຍເຮົາ. ໂດຍ ໂດຍ ນີ້ຂອບອົກຂອບໃຈ ໂດຍ ທາງຜູ້ໃຫຍ່ໃຈບຸນທາງບ້ານ ປະເທດລາວແດ່ ແລະ ຢູ່ປະເທດນອກ ຜູ້ໃດໃຫ້ມີບຸນກຸສົນນີ້ມາຊ່ອຍເພິ່ນນີ້ ຂອບອົກຂອບໃຈຫຼາຍໆ ໃຫ້ຄວາມເຈັບຢ່າສູ່ໄດ້ ຄວາມໄຂ້ໃຫ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ໂດຍ ໝົດເທົ່ານັ້ນແຫຼະ ຊິຄຳເຫັນມັນບໍ່ຫຼາຍ ຂໍຂອບໃຈ. ໂດຍ ໂດຍ ເອົາ ຂອບໃຈ ຂອບໃຈ. ອ້າຍລາວນີ້ນາຍບ້ານບໍ່? ບໍ່ແມ່ນນາຍບ້ານບໍ່? ບໍ່ ບໍ່ແມ່ນ. ໂອ້ ຫົວໜ້າຊາວໜຸ່ມ ເພາະວ່າເຮົາບໍ່ເຄີຍເຫັນຈັກເທື່ອນາຍບ້ານ. ຫົວໜ້າຊາວໜຸ່ມບ້ານເຮົາ. ຄວາມໝາຍຄືຫົວໜ້າຊາວໜຸ່ມນີ້ຄືຕ້ອງຜ່ານເພິ່ນກ່ອນ ຫຼືວ່າແນວໃດ? ເຮົາເຂົ້າໃຈຖືກ. ຫົວໜ້າຊາວໜຸ່ມນີ້ຄືຫຍໍ້ມາຈາກຫຍັງ? ເຮົາບໍ່ຈັກ. ເຮົາເຂົ້າໃຈໄດ້ບໍ່? ມາຈາກນາຍບ້ານນັ້ນແຫຼະ. ອໍ ເນາະ ເປັນນາຍບ້ານຜູ້ທີໜຶ່ງ. ໂອ້ ຄຳວ່າບ້ານເຮົານີ້ກໍຊິເອີ້ນວ່າ ຫົວໜ້າຊາວໜຸ່ມ ລູກນາຍບ້ານນະ. ເອີ ແບບວ່າຮອງນາຍບ້ານ ຜູ້ຊ່ອຍນາຍບ້ານ. ຊາວໜຸ່ມກໍຄື ຄັນຊິເວົ້າທາງອັນນັ້ນກໍກະດູກສັນຫຼັງຂອງຊາດ ແລ້ວກໍຄັນຊິເວົ້າໃນໝູ່ບ້ານກໍຄື ເປັນແກນນຳຂອງຕົນໆປະຊາຊົນຫັ້ນນະ. ນຳຊາວໜຸ່ມ ພວກຊາວໜຸ່ມໄວໜຸ່ມ ອັນນີ້ແຫຼະ ເປັນຫົວໜ້າຂອງຊາວໜຸ່ມໄວໜຸ່ມ ປັນຍາຊົນຕ່າງໆ ອັນນັ້ນໃນບ້ານ. ເພາະວ່າບໍ່ຄ່ອຍໄດ້ຍິນປານໃດທາງບ້ານເຮົາເນາະ. ຫົວໜ້າຊາວໜຸ່ມທາງເຮົາບໍ່ຄ່ອຍມີເດ້. ເອີ ມາພີ້ໄດ້ຍິນພີ່ນ້ອງ ບໍ່ເຂົ້າໃຈຫັ້ນນະ ກໍເລີຍ ທາງລະບົບຂອງເມືອງ ເອີ ກໍຖາມ ມີແຕ່ເລຂານັ້ນແຫຼະ. ຄັບ ຄືທາງບ້ານເຮົານີ້ຊິແບບຫຍັງໄງ? ຄຳແບບບ້ານເຮົານີ້ມີຄືກັນບໍ່? ຄືອັນປະເພນີທາງບ້ານເຮົາຊິເປັນຫຍັງ? ເຈົ້າຊິເປັນຫຍັງ? ຄືທາງບ້ານເຮົາ ມີຫັ້ນແຫຼະ ມີແຕ່ເລື່ອງຮີດຄອງປະເພນີຫັ້ນ ສຸດພວກເຖົ້າແກ່ແນວໂຮມ ກໍອີງຕາມຂັ້ນຕອນ ນີ້ສາຍພວກນີ້ ຄັນສາຍຮີດຄອງ. ເຈົ້າ ເຈົ້າ ເຈົ້າ. ສາຍເຖົ້າແກ່ແນວໂຮມ. ໂອເຄ ໂອເຄ ກໍໄດ້ລະ ກໍໄດ້ລະ. ໂດຍ ຂອບໃຈ ຂອບໃຈ. ມີແຕ່ແລ້ວບໍ່ລະບໍ່ ອາຫານການກິນເຈົ້າ? ແລ້ວ ສາວແປ້ງເອົາເງິນເບິດ. ໃສ່ບ່ວງ ໃສ່ບ່ວງ. ອາຫານແລງເນາະ ກວ່າຊີ້ນໝູ. ແຕ່ງເລີຍ ແຕ່ງເລີຍ. ເອົາໄປເລີຍນີ້ ເອົາໄປເລີຍນີ້. ພຸ້ນ ຢູ່ພຸ້ນໃນໂຕະ ພຸ້ນຢູ່ຜະໜັງ. ໂອ້ ນີ້ ມາຊິປະເດີມກ່ອນແຫຼະ. ມານ້ອງເດີມຊິເອົາກ່ອນແລ້ວບາດນີ້. ເນາະ. ມານ້ອງເດີມໂຫດຈັດ. ເພາະວ່າຕອນເຊົ້ານີ້ເຂົາເຈົ້າມາຍໍ ຕອນແລງນີ້ເຂົາເຈົ້າມາກິນເນາະ ພໍ່ແມ່ພີ່ນ້ອງເນາະ. ຕອນເຊົ້າມາຍໍ ຕອນແລງມາກິນ ພີ່ນ້ອງເອີຍ. ເພາະຕອນເຊົ້າເຂົາເຈົ້າຄາວຽກ ຕອນແລງຈຶ່ງໄດ້ມາເນາະ. ເຊີນ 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 ເຊີນ. ອາຫານແບບຊົນນະບົດ ແບບນີ້ແຫຼະ. ເຊີນເລີຍ ເຊີນເລີຍ ຈັກໜ່ອຍ ມາ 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 ຊິຊິງໄປກ່ອນ. ມາ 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 ມາ. ເອີ ຈັກໜ່ອຍມາຊິເອົາກ່ອນເດີ ຈັກໜ່ອຍ. ເອົາ ເຊີນ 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 ເຊີນ. ເຊີນ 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 ເຊີນ. ເອີ ເອົາເລີຍ ເອົາເລີຍ ເອົາເລີຍ. ມີແຕ່ເອົາອັນນີ້ເດີ ທາງນີ້ເດີ ເອົານ້ຳເປົ່າກໍໄດ້ ເອົານ້ຳເປົ່າມາຢາຍກ່ອນ ນ້ຳເປົ່າຫັ້ນ. ນ້ຳດື່ມ ນ້ຳດື່ມ ນ້ຳດື່ມຫັ້ນ ນ້ຳດື່ມຫັ້ນ. ໃຫ້ລາວເອົານ້ຳດື່ມມາຢາຍກ່ອນ ນ້ຳດື່ມ. ນ້ຳດື່ມ. ເຂົ້າ ເຂົ້າ ກິນນຳກັນເລີຍ. ເອົານ້ຳຢາຍເລີຍກໍໄດ້ ກັບນ້ຳເປົ່າກໍເອົາມາ ມາປົນກັນ ມາໂລດ. ໂອເຄ ມາເດີ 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 ມາເດີ. ມາ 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 ມື້ນີ້ມາ. ໂດຍ ໂດຍ. ອ້າວ ກິນເດີ. ເອີ ແຊບໆ ແຊບໆ. ບໍ່ມີຫຍັງ ນັ່ງດື່ມໄດ້ເດີ. ແຊບ ຂອບໃຈ ຂອບໃຈ. ເພິ່ນປະກອບ ບສະຫວັນ. ອົບອຸ່ນ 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 ອຸ່ນຂອງແທ້. ເຂົ້າກິນນ້ຳ ເພາະວ່າມື້ເຊົ້ານີ້ເພິ່ນຫາເຮງກັນ ເຂົ້າກັນຍາມແລງ. ເອົາ ກິນ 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 ມານີ້ ກິນນຳກັນ ກິນ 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 ນີ້ໂຕະໜຶ່ງພີ່ນ້ອງເອີຍ. ໝ່ອງນີ້ໂຕະໜຶ່ງ ໝ່ອງນັ້ນໂຕະໜຶ່ງພຸ້ນ. ນີ້ ຕອນເຊົ້າຫາແຮງງານ ຕອນແລງຈຶ່ງມານັ່ງກິນເຂົ້ານຳພາເນາະ ພີ່ນ້ອງເນາະ. ນີ້ ໂອ້ ບັນຍາກາດທາງບ້ານນ້ອງເດີມ ນີ້ ບ້ານລາວ. ໂອ້ໂທ້ ເບື້ອງນັ້ນເຂົາເຈົ້າກະກິນເຂົ້າຄືກັນພີ່ນ້ອງເອີຍ ເບື້ອງນັ້ນ. ໂທ້ ມື້ນີ້ກະຮູ້ສຶກຈັ່ງໃດເນາະ ທີ່ມີເຂົາເຈົ້າມາຊ່ວຍຍົກບ້ານ ຮູ້ສຶກແນວໃດມື້ນີ້? ຮູ້ສຶກດີໃຈ. ດີໃຈບໍ່? ໂດຍ. ກະຄົນຫຼາຍເນາະ. ໂດຍ. 30 ຄົນຄືວ່າພີ່ນ້ອງເອີຍ. ຕື່ນເຕັ້ນບໍ່? ຕື່ນເຕັ້ນ. ໄດ້ເຫັນເຂົາເຈົ້າມາຫຼາຍຄົນເນາະ. ໂດຍ. ຂອບໃຈຜູ້ໃຫຍ່ແດ່ ຂອບໃຈຜູ້ໃຫຍ່ແດ່ທີ່ເພິ່ນເບິ່ງຢູ່ຕອນນີ້ ທີ່ຜູ້ທີ່ສະໜັບສະໜູນນ້ອງ ແລ້ວກະສະໜັບສະໜູນພວກອ້າຍ. ເອົາ ຂອບອົກຂອບໃຈເພິ່ນແດ່. ໂດຍ ຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ທີ່ຊ່ອຍນ້ອງດື່ມກັບນ້ອງແດນ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ມາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນເດີພີ່ນ້ອງເອີຍ. ໄດ້ເບິ່ງເນາະ. ດຽວນີ້ກະບ່າວໂກ້ກະຊິຂໍລາໄປກ່ອນເນາະ ຫຼືວ່າຊິຂໍກັບໄປກ່ອນ ເພາະວ່າບໍ່ຢາກລົບກວນຜູ້ທີ່ເຂົາເຈົ້າມາຊ່ວຍນ້ອງເດີມເນາະ ພໍ່ແມ່ພີ່ນ້ອງເນາະ. ອີກຢ່າງກະນ້ອງເດີມກະຄືຊິດີອົກດີໃຈເລີຍເນາະ ທີ່ໄດ້ບ້ານງ່າຍໆເນາະ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ ແລ້ວກະນ້ອງເດັ່ນ ນ້ອງເດີມເນາະ. ສຳລັບຄລິບນີ້ບ່າວໂກ້ກະຂໍລາຄຳວ່າສະບາຍດີ ບາຍ ແລ້ວເຈີກັນ EP ໜ້າເນາະ ພໍ່ແມ່ພີ່ນ້ອງເນາະ.